ບາຍດີ, ມື້ນີ້ເຮົາໄດ້ມາສຳພາດຜູ້ທີ່ເພິ່ນຖືກຫວຍດິຈິຕອນສາຂາ 3 ເນາະ. ສະບາຍດີ. ໂດຍ ຊື່ຫຍັງເນາະ? ຊື່ບົວ. ສາວບົວເນາະ. ສາວບົວຖືກເລກເທົ່າໃດເນາະ? ເລກສອງໂຕ ສາມໂຕ? ສອງໂຕ. ສອງໂຕເນາະ. ໂດຍ ເຮັງໆເລີຍ. ປົກກະຕິສາວບົວນີ້ຊື້ເລກກັບຫວຍດິຈິຕອນສາຂາ 3 ນີ້ບໍ່? ໂດຍ ແມ່ນແຫຼະ. ເຈົ້າ. ມາຂຶ້ນເງິນເລກຢູ່ນີ້ງ່າຍບໍ່? ງ່າຍ. ງ່າຍເນາະ. ເຈົ້າ. ປົກກະຕິນີ້ສາວບົວຈະເບິ່ງບັນຫາ ຫຼືວ່າໄດ້ຕົວດີມາຈາກໃສ? ຄວາມຝັນເອົາ. ອໍ ຝັນ ຈາກຄວາມຝັນເນາະ. ໂດຍ ເຈົ້າ ຂອບໃຈຫຼາຍໆ ເຮັງໆເດີ. ງ່າຍ. ສະບາຍດີ ນ້ອງຊື່ຫຍັງເນາະ? ຊື່ເລດີ. ເລດີເນາະ. ນ້ອງເລດີ ປົກກະຕິນີ້ນ້ອງຊື້ເລກກັບຫວຍເລກ 3 ປະຈຳບໍ່? ກະບໍ່ປະຈຳ. ບໍ່ປະຈຳເນາະ. ໂດຍ. ອໍ ຊື້ປະຈຳ. ອໍ ອີ່ແມ່ຊື້ປະຈຳເນາະ ບໍ່ຄ່ອຍໄດ້ຊື້. ໂດຍ. ເຈົ້າ. ແລ້ວການທີ່ຖືກເລກຢູ່ນີ້ ແລ້ວມາຂຶ້ນເອົາເງິນນີ້ງ່າຍບໍ່ເນາະ? ກະງ່າຍ. ງ່າຍເນາະ ມາປຸບໄດ້ປັບເລີຍແມ່ນບໍ່ເຈົ້າ? ໂດຍ. ໂດຍ. ລະຝັນບໍ່ ຫຼືວ່າເບິ່ງຕຳລາເນາະແມ່ນເນາະ? ກະນ້ອງ ຝັນ. ນ້ອງຝັນເນາະ. ໂດຍ. ໂອ້ ຖືວ່າເຮັງເດ້ນີ້ ຝັນຖືກຕົວດີ. ເດ້ 200 ກໍຖືວ່າເຮັງເດ້ເນາະ. ໂດຍ. ເປັນເລກຈັກໂຕ? ສອງໂຕເນາະ. ໂດຍ ຂອບໃຈຫຼາຍໆເດີ. ສະບາຍດີ ບ່າວຊື່ຫຍັງເນາະ? ຊື່ສຸກເຈົ້າ. ບ່າວສຸກເນາະ. ໂດຍ. ໂດຍ ບ່າວສຸກຖືກເລກຈັກໂຕ? ໂອ້ ໂຕນີ້ແມ່ນຖືກສອງໂຕ. ຖືກສອງໂຕເນາະ. ໂດຍ. ໂດຍ ປົກກະຕິບ່າວສຸກຊື້ເລກກັບຫວຍເລກ 3 ເປັນປະຈຳບໍ່? ແມ່ນແຫຼະ ເພາະວ່າເຮົາຂາຍພ້ອມກັນ. ໂອ້ ຂາຍພ້ອມ ແລ້ວກະ ໂດຍ ຊື້ເອງພ້ອມບໍ່? ເຈົ້າ. ໂດຍ ປົກກະຕິມາຂຶ້ນເລກ ເອົາເລກມາຂຶ້ນເງິນຢູ່ນີ້ແມ່ນໄດ້ງ່າຍບໍ່ອ້າຍ? ກະໄດ້ງ່າຍ. ໄດ້ງ່າຍເນາະ. ໂດຍ. ມາລະໄດ້. ໂດຍ ແມ່ນລະ. ເຈົ້າ. ມັນກະສະດວກສະບາຍເນາະ ເວລາເຮົາຖືກ ກະເປັນສາຂາໃຫຍ່ແດ່ ເວລາເຮົາມາເອົາເນາະ ກະຖືກເທົ່າໃດກະຢ່າເນາະ. ເຈົ້າ. 10 20 ລ້ານກະມາເອົາສະບາຍເນາະ. ມາເອົາສະບາຍໄດ້ເນາະ. ແມ່ນ. ອໍ ແຕ່ບໍ່ຄືສາຂາອື່ນເນາະ ສາຂາອື່ນມັນກະຍາກຈັ່ງຊີ້. ແລ້ວເຮົາໄປເອົາເນາະ. ເຈົ້າ. ໄດ້. ໂດຍ ແລ້ວນີ້ທີ່ອ້າຍຖືກນີ້ ເພາະວ່າເບິ່ງຕຳລາບໍ່ ຫຼືວ່າຝັນຈັ່ງໃດບໍ່ ໄດ້ຕົວດີ? ເຮົາກະຊື້ຕາມທີ່ວ່າເຮົາມັກເນາະ ເຮົາມັກເລກເຮົາກະຊື້. ໂອ້ ຕາມ ເຮົາກະເບິ່ງຕາມຕຳລາ ບາງເທື່ອເຮົາກະແປຄວາມຝັນຂອງເຮົານະ. ຕົວໃດແລ້ວເຮົາມາແປ ແລ້ວເຮົາກະມາຊື້. ເຈົ້າ. ຖືວ່າຊື້ເປັນເດ້ນີ້. ເຈົ້າ ຂອບໃຈຫຼາຍໆເດີ.